ກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 20 ສະໄໝທີ 6 ໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ສິລະວົງ ຄຸດໄພທູນ ເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ ໃນລະຫວ່າງວັນທີ 25 ຫາ 26 ພະຈິກ ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ໄດ້ພິຈາລະນາ ແລະ ຮັບຮອງເອົາຫຼາຍວຽກງານທີ່ສຳຄັນ ເຊັ່ນ ຮັບຟັງການເຜີຍແຜ່ຄຳສັ່ງວ່າດ້ວຍວຽກງານຂະຫຍາຍພັກ, ຄຳແນະນຳກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 10 ໃນທົ່ວອົງຄະນະພັກຂອງຕົນ, ເຊິ່ງເຜີຍແຜ່ໂດຍສະຫາຍ ບຸນທອງ ພົມມະຈັນ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ໃນນັ້ນໄດ້ຍົກໃຫ້ເຫັນກ່ຽວກັບວຽກງານການຂະຫຍາຍພັກ, ເຊິ່ງຕ້ອງຖືຄຸນນະພາບເປັນກົກ, ເລືອກເຟ້ນເອົາມະຫາຊົນຜູ້ທີ່ດີເດັ່ນໃນຂະບວນການວຽກງານຕົວຈິງ, ມີມາດຕະຖານ, ເງື່ອນໄຂຄົບຖ້ວນ ເພື່ອສ້າງເປັນສະມາຊິກພັກ. ການຂະຫຍາຍພັກຕ້ອງຕິດພັນກັບການກໍ່ສ້າງພັກ, ປັບປຸງພັກ ແລະ ຖືເອົາຜົນສຳເລັດໃນການປະຕິບັດໜ້າທີ່ວຽກງານເປັນໄມ້ຫຼາວັດແທກ. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 10, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບຄວາມຄືບໜ້າໃນການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກຢູ່ນະຄອນຫຼວງວຽງຈັນ ແລະ ແຜນສືບຕໍ່ໄປຮອດກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ. ຮັບຟັງ ແລະ ໃຫ້ທິດຊີ້ນຳຕໍ່ບົດລາຍງານການນຳພາວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ໃນໄລຍະ 10 ເດືອນຜ່ານມາ ແລະ ແຜນຈຸດສຸມໃນທ້າຍປີ 2019. ສະພາບການຈັດຕັ້ງຊີ້ນຳນຳພາຂະບວນການຂອງກຳມະກອນ ແລະ ຊາວຜູ້ແຮງງານທີ່ພົ້ນເດັ່ນໃນປີ 2019 ທີ່ຜ່ານມາ ແລະ ແຜນວຽກຈຸດສຸມໃນປີ 2020 ຂອງສະຫະພັນກຳມະບານນະຄອນຫຼວງວຽງຈັນ, ແຜນຍຸດທະສາດຕ້ານການສໍ້ລາດບັງຫຼວງ ທີ່ຈະນຳຜ່ານສະພາປະຊາຊົນນະຄອນຫຼວງວຽງຈັນ ແລະ ການປະຕິບັດວຽກງານຕິດຕາມ, ກວດກາ, ສະກັດກັ້ນ, ຕ້ານການສໍ້ລາດບັງຫຼວງ ແລະ ວຽກງານສືບສວນ, ສອບສວນ ປະຈຳປີ 2019, ກວດກາຄືນ ແລະ ໃຫ້ທິດຊີ້ນຳເພີ່ມຕື່ມກ່ຽວກັບຫົກນິຕິກຳ ທີ່ຈະນຳເຂົ້າຜ່ານກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 1. ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບການແກ້ໄຂສາມຫຼຸດ ຄື ຫຼຸດຢາເສບຕິດ, ຫຼຸດອຸບັດຕິເຫດ ແລະ ຫຼຸດປາກົດການຫຍໍ້ທໍ້ອື່ນໆ, ໂດຍສະເພາະບັນຫາໂສເພນີ, ລາມົກອະນາຈານ, ສຽງເນືອງນັນລົບກວນສັງຄົມ, ການຕິດປ້າຍຊື່, ປ້າຍໂຄສະນາເປັນພາສາຕ່າງປະເທດຂອງຜູ້ປະກອບການທີ່ບໍ່ຖືກລະບຽບ, ລວມທັງວຽກງານທີ່ສຳຄັນອື່ນໆອີກຈຳນວນໜຶ່ງ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.